ວິທີໃສ່ປຸ໋ຍກໍຈະປະມານນີ້ເນາະ ໂຮຍໃສ່ໂລດ ແບບເອົາກຳໜຶ່ງນີ້ລະ ໂຮຍໃສ່ ໂຮຍໃສ່ ແລ້ວກໍຍ່າງເອົາກົກຕໍ່ໄປ. ເດ້ ປຶບ ປຶບ ບໍ່ໄດ້ຍາກບໍ່ໄດ້ສານະພີ່ນ້ອງ ໃສ່ ອັນນີ້ກໍຈະເປັນກົກໝາກຂໍເນາະພີ່ນ້ອງ ໝາກຂໍ ໝາກຂໍບ້ານເຮົາ ນີ້ເອົາກຳໜຶ່ງນີ້ແຫຼະ ໂຮຍໃສ່ ໂຮຍໃສ່. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນຝັ່ງລາວ ຝັ່ງໄທ ແລະກະຕ່າງປະເທດເນາະ ທີ່ເຂົ້າມາເບິ່ງມາຊົມຊ່ອງຂອງບ່າວຝົນລາວໃຕ້ເນາະ. ບ່າວຝົນກະຍິນດີຕ້ອນຮັບທຸກໆທ່ານ ທຸກໆຄົນເນາະພີ່ນ້ອງ. ເອົ້າ ມື້ນີ້ບ່າວຝົນກະບໍ່ໄດ້ໄປນຳທີມງານ ບ່າວເຈັບ ແລ້ວກະບ່າວພູວົງ. ມື້ນີ້ບ່າວຝົນໄດ້ມາສວນອີກຄັ້ງເນາະພີ່ນ້ອງ. ຖືວ່າທາງຫຼັງນີ້ກໍຈະເປັນສວນ ແລ້ວກະປູກເຂົ້າປົນກັບກາເຟເນາະພີ່ນ້ອງ. ດຽວບ່າວຝົນກະຊິຖ່າຍໃຫ້ພີ່ໃຫ້ນ້ອງ ໃຫ້ພໍ່ໃຫ້ແມ່ ໃຫ້ຜູ້ໃຫຍ່ໃຈບຸນ ບໍ່ວ່າຈະເປັນຝັ່ງລາວ ຝັ່ງໄທ ແລ້ວກະຕ່າງປະເທດໄດ້ເບິ່ງໄດ້ຊົມນຳກັນເນາະພີ່ນ້ອງ. ມື້ນີ້ບ່າວຝົນກະຊິມາໃສ່ປຸ໋ຍກາເຟເນາະ. ເອົ້າ ເປັນຈັ່ງໃດກະໄປຮັບຊົມຮັບເບິ່ງພີ່ນ້ອງ ວ່າວິທີໃສ່ປຸ໋ຍ ແລ້ວກະວິທີໃສ່ປຸ໋ຍກາເຟເນາະພີ່ນ້ອງ. ເອົ້າ ເພາະວ່າເຮົາກໍໄດ້ປູກກາເຟ ແລ້ວກະປູກເຂົ້າເນາະພີ່ນ້ອງ ປົນກັນ ຫຼືວ່າປູກສັບກັນ. ເຮົາກໍຈະປູກກາເຟເປັນແຖວໄປພຸ້ນ ເຂົ້າໜຽວ ບໍ່ແມ່ນເຂົ້າຈ້າວ. ນີ້ປຸ໋ຍ ເຮົາກໍຈະໃສ່ປະມານນີ້ແຫຼະ. ນີ້ຕົວຢ່າງເນາະ ກາເຟນີ້ ໃສ່ ໂຮຍໃສ່ໂລດ. ນີ້ ນີ້ ບ່າວຝົນກໍຊິໃສ່ປຸ໋ຍໃຫ້ FC ໄດ້ເບິ່ງ. ໂຮຍໃສ່ເລີຍ ງ່າຍໆເນາະພີ່ນ້ອງ ບໍ່ຍາກ. ເພາະວ່າຈະປູກເປັນແຖວພຸ້ນ ມັນບໍ່ໄດ້ຫຍຸ້ງບໍ່ໄດ້ຍາກໃສ່ປຸ໋ຍເນາະພີ່ນ້ອງ. ປຸ໋ຍກະປະມານຢູ່ສີ່ຫ້າຊະນິດ ປະສົມເຂົ້າກັນ ຈະເປັນສູດຂອງບ່າວຝົນເອງ. ບໍ່ຮູ້ວ່າຊິງາມ ຫຼືວ່າບໍ່ງາມ. ໂອ້ ພຸ້ນ ຈົນຮອດພຸ້ນເນາະພີ່ນ້ອງ. ວິທີໃສ່ປຸ໋ຍກະຈະປະມານນີ້ເນາະ ໂຮຍໃສ່ໂລດ ແບບເອົາກຳໜຶ່ງນີ້ລະ ໂຮຍໃສ່ ໂຮຍໃສ່ ແລ້ວກະຍ່າງເອົາກົກຕໍ່ໄປ. ເດ້ ປຶບ ປຶບ ບໍ່ໄດ້ຍາກບໍ່ໄດ້ສານະພີ່ນ້ອງ ໃສ່. ອັນນີ້ກໍຈະເປັນກົກໝາກຂໍເນາະພີ່ນ້ອງ ໝາກຂໍ ໝາກຂໍບ້ານເຮົາ. ນີ້ເອົາກຳໜຶ່ງນີ້ແຫຼະ ໂຮຍໃສ່ ໂຮຍໃສ່ ບໍ່ໄດ້ຫຍຸ້ງຍາກອີ່ຫຍັງ ໃສ່ປຸ໋ຍ. ນີ້ ເພາະວ່າບາງຄົນກໍປູກກາເຟເປັນແຖວເນາະ ເພິ່ນບໍ່ໄດ້ປູກເປັນແຖວ ເວລາໃສ່ປຸ໋ຍ ຫຼືວ່າເວລາເສຍຫຍ້າມັນກໍຈະງ່າຍ ບໍ່ຫຍຸ້ງບໍ່ຍາກ. ທີ່ນັ້ນເປັນຜັກອີຄູ ຜັກອີຄູ ໂອ້ໂຫ. ໂຕນີ້ກໍໃກ້ຊິແລ້ວແລ້ວເນາະພີ່ນ້ອງ. ທາງນີ້ກໍຈະເປັນນ້ອງສາວເກດແກ້ວ ຄົນໜ້າມ້າເນາະພີ່ນ້ອງ. ໂອ້ ທາງພຸ້ນກໍຈະເປັນງົວ ໂທ້ ດຽວບ່າວຝົນຊິພາໄປເບິ່ງສວນກາເຟອີກບ່ອນໜຶ່ງເນາະ. ກົກເຂົ້າ ກໍເຂົ້າ. ເກືອ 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 ໃສ່ປຸຍເປັນທີ່ຮຽບຮ້ອຍ. ໃສ່ຫຼາຍເນາະ ສາມສີ່ປຸຍນີ້ແຫຼະ ສາມສີ່ປະເພດເນາະ ປະສົມກັນ ບໍ່ວ່າຈະເປັນປຸຍຢູເຣຍ ປຸຍມົງກຸດ ແລ້ວກໍເປັນປຸຍຕາກະຕ່າຍ. ເກືອ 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 ເກືອ. ເກືອ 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 ເກືອ. ທາງນີ້ກໍຈະເປັນກາເຟໃຫຍ່ເນາະ ຫຼືວ່າກາເຟໂຣບັສຕາ. ກົກກໍຈະສູງເນາະພີ່ນ້ອງ ເຮົາຕ້ອງເອົາເຫຼັກເກາະມາເກາະ ແລ້ວກໍດຶງ ຈັ່ງເກັບໄດ້ເນາະພີ່ນ້ອງ. ຖ້າຢູ່ນີ້ກ່ອນ ເອົາເກືອກ່ອນ. ກິນເກືອແລ້ວເພິ່ນວ່າ. ນີ້ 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 ໄປ ນຳມາ ນຳມາ. ເອົາ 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 ຢາກະແທກເກືອນີ້. ເອົາ ບ່ອນນີ້ອີກ ມາ ບ່ອນນີ້ອີກ. ແຊບບໍ່ບັດນີ້? ແຊບບໍ່? ທາງນີ້ຈະເປັນສວນຂອງບ່າວຝົນຄືກັນນະພີ່ນ້ອງ. ນີ້ ທາງນີ້ກໍຈະເປັນກົກໝາກຄໍ່ ທາງລາວເຮົາຈະເອີ້ນວ່າກົກໝາກຄໍ່ເນາະ. ໃບມັນກໍມີປະໂຫຍດ ກົກມັນກໍມີປະໂຫຍດ ແລ້ວກໍໝາກມັນກໍມີປະໂຫຍດ ປະໂຫຍດເບິດເນາະພີ່ນ້ອງ. ໃບມັນເອົາໄປມຸງຫຼັງຄາເຮືອນກໍໄດ້ ໝາກມັນກໍຈະເອົາມາກິນກໍໄດ້ ນ້ຳເອົາມາກິນກໍໄດ້ເນາະ. ກົກໝາກຄໍ່ ນ້ຳກໍຈະມີເນາະ ນ້ຳໝາກຄໍ່ ແລ້ວກໍໃບໝາກຄໍ່ ແລ້ວກໍໝາກຄໍ່ ແລ້ວກໍໃຈມັນ ໃຈມັນກໍສາມາດກິນໄດ້ຄືກັນ. ດຽວບ່າວຝົນຊິພາໄປເບິ່ງບໍລິເວນອ້ອມຮອບສວນເນາະພີ່ນ້ອງ. ສວນຕອນທີ່ວ່າປູກກາເຟອັນນີ້ ບ່າວຝົນຍັງນ້ອຍນະພີ່ນ້ອງ ອາຍຸປະມານຢູ່ 10 ປີນີ້ແຫຼະ 11 12 ປີນີ້ແຫຼະ 10 ປີບໍ່ ປະມານ 10 ປີນີ້ແຫຼະ. ບ່າວຝົນກໍບໍ່ຢາກຈື່ປານໃດ. ນີ້ ອັນນີ້ກໍຈະເປັນສວນຂອງບ່າວຝົນຄືກັນ. ປາໂທ້ ຮົ່ມອີ່ຫຼີ ກົກໄມ້ໃຫຍ່ນະພີ່ນ້ອງ. ຕອນນີ້ບ່າວຝົນກໍໄດ້ມາເອົາປຸຍເນາະພີ່ນ້ອງ ວ່າປຸຍມັນບໍ່ພໍກໍໄດ້ມາເອົາ ທາງນີ້ກໍຈະເປັນສວນກາເຟໂຣບັສຕາຂອງບ່າວຝົນເອງເນາະພີ່ນ້ອງ. ແຕ່ວ່າບໍ່ແມ່ນສວນທີ່ວ່າບ່າວຝົນໄດ້ເຄີຍຖ່າຍໃຫ້ FC ເບິ່ງເນາະ. ຕົວນີ້ເປັນສວນບ່ອນໃໝ່ ເປັນກາເຟໃຫຍ່ເນາະ ຫຼືວ່າກາເຟໂຣບັສຕາ. ສວນທີ່ວ່າບ່າວຝົນຖ່າຍມື້ນັ້ນເປັນສວນອາຣາບິກາເນາະພີ່ນ້ອງ. ຕົວນີ້ນ້ອງສາວເພິ່ນກຳລັງຕັກປຸຍ. ສະບາຍດີ. ທາງລຸ່ມນີ້ກໍຈະເປັນງົວ. ເກືອ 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 ເກືອ. ບິນກະດອກກະເບະ. ອອກກະໄປໃສ? ອອກກະ ໂອ້ ນີ້ ນີ້ ບໍ່ແມ່ນ ບິນອອກກະ. ທີ່ນີ້ເປັນສວນຂອງບ່າວຝົນເບິດ. ອໍ ກົກໄມ້ ກົກໄມ້ໃຫຍ່ເນາະພີ່ນ້ອງ. ຄັນວ່າເຮັດເຮືອນກໍໄດ້ຫຼັງໜຶ່ງແຫຼະ ກົກໄມ້ອັນນີ້ ເພາະມັນຈະໃຫຍ່ແລ້ວກໍຍາວ. ກົກຈຳປາປາ ກົກຈຳປາປາ. ຍ່າງໄປນີ້ແຫຼະ ຈະເປັນສວນຂອງຄອບຄົວບ່າວຝົນເບິດນະພີ່ນ້ອງ ແຖວນີ້ ຂອບເຂດນີ້ແມ່ນເບິດ. ກິນໝູກະທະ ກິນໝູກະທະ ກິນໝູກະທະ. ໂອ້ ໂທ້ ໂທ້ ໂທ້. ບາຍບາຍ ບາຍບາຍ ເມືອກ່ອນ ບາຍບາຍ. ຢູ່ນີ້ແຫຼະ ຍິນບໍ່? ບາຍບາຍ ເມືອກ່ອນເດີ ບາຍບາຍ. ກັບບ້ານເນາະພີ່ນ້ອງ ກັບບ້ານ. ເອົ້າ ຕອນນີ້ບ່າວຝົນ ແລ້ວກະນ້ອງຂອງບ່າວຝົນກະໄດ້ໃສ່ປຸຍເປັນທີ່ຮຽບຮ້ອຍເນາະພີ່ນ້ອງ. ມີແຕ່ວ່າບ່າວຝົນກັບນ້ອງ ນ້ອງກະຊິກັບບ້ານກ່ອນ. ກ່ອນອື່ນໝົດກໍຂໍຂອບອົກຂອບໃຈ FC ທຸກໆຄົນ ແລ້ວກໍຜູ້ໃຫຍ່ທຸກໆທ່ານເນາະ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວຝົນແຕ່ຕົ້ນຈົນຈົບເນາະພີ່ນ້ອງ. ບ່າວຝົນກໍຂໍອວຍພອນໃຫ້ຈົ່ງມີແຕ່ສຸຂະພາບທີ່ແຂງແຮງເດີ. ເອົ້າ ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ. ພໍ້ກັນຄລິບໜ້າ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ.